ມີນັກທ່ອງທ່ຽວເຂົ້າມາທ່ອງທ່ຽວເມືອງວັງວຽງ 1 ລ້ານກວ່າເທື່ອຄົນໃນໄລຍະ 5 ປີຜ່ານມາ. ສະຫາຍ ບຸນມີ ພົມມະວົງສາ ກຳມະການພັກເມືອງ, ຫົວໜ້າຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງວັງວຽງ ແຂວງວຽງຈັນ ໄດ້ມີຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງວັງວຽງຄັ້ງທີ 7 ທີ່ໄດ້ຈັດຂຶ້ນໃນລະຫວ່າງວັນທີ 3 ຫາ 4 ກຸມພາ 2020 ນີ້ວ່າ ໃນໄລຍະ 5 ປີຜ່ານມາ ມີນັກທ່ອງທ່ຽວເຂົ້າມາທ່ອງທ່ຽວເມືອງວັງວຽງທັງໝົດ 1 ລ້ານກວ່າເທື່ອຄົນ, ລື່ນແຜນການ 10 ກວ່າສ່ວນຮ້ອຍ. ໃນນີ້ມີນັກທ່ອງທ່ຽວຕ່າງປະເທດເກືອບ 800,000 ເທື່ອຄົນ, ສາມາດສ້າງລາຍຮັບຈາກການທ່ອງທ່ຽວໄດ້ 518 ຕື້ກວ່າກີບ. ວຽກງານການທ່ອງທ່ຽວໄດ້ມີການພັດທະນາ ແລະ ຂະຫຍາຍຕົວ ເປັນຕົ້ນ ຂອດການບໍລິການໄດ້ມີການປັບປຸງ ແລະ ຍົກລະດັບຄຸນນະພາບໃຫ້ມີມາດຕະຖານສາກົນເທື່ອລະກ້າວ, ມີການຄຸ້ມຄອງໃຫ້ຖືກຕ້ອງຕາມກົດໝາຍ. ມາຮອດປັດຈຸບັນມີສະຖານທີ່ພັກແຮມທັງໝົດ 178 ແຫ່ງ, ມີຮ້ານອາຫານ, ຮ້ານກິນດື່ມ ແລະ ຮ້ານບັນເທີງ 148 ແຫ່ງ, ມີໜ່ວຍບໍລິການ 74 ຫົວໜ່ວຍ, ມີບໍລິສັດທ່ອງທ່ຽວ 24 ບໍລິສັດ ແລະ ມີສາມສາຂາບໍລິສັດອອກໃບອະນຸຍາດສືບຕໍ່ຫົວໜ່ວຍທຸລະກິດບໍລິການທ່ອງທ່ຽວໄດ້ 899 ຫົວໜ່ວຍ, ອອກໃບອະນຸຍາດສ້າງຕັ້ງ ແລະ ດຳເນີນທຸລະກິດໄດ້ 245 ຫົວໜ່ວຍ, ກວດກາ ແລະ ຢຸດເຊົາ 10 ຫົວໜ່ວຍ. ສົມທົບກັບການຈັດຕັ້ງຂັ້ນເທິງ ແກ້ໄຂປາກົດການຫຍໍ້ທໍ້ໄດ້ 28 ຄັ້ງ, ຈັດຊຸດຝຶກອົບຮົມໃຫ້ບັນດາຫົວໜ່ວຍທຸລະກິດທົ່ວເມືອງ ແຕ່ລະປີບໍ່ຫຼຸດ 10 ຄັ້ງ. ພ້ອມກັນນີ້ກໍໄດ້ມີການປັບປຸງຍົກລະດັບຄຸນນະພາບວຽກງານສື່ມວນຊົນຕາມທິດທັນສະໄໝ ເພື່ອເປັນເຄື່ອງມືອັນແຫຼມຄົມເພື່ອສຶກສາອົບຮົມ ແລະ ດຶງດູດຈິດໃຈຜູ້ຊົມ, ຜູ້ຟັງ ແລະ ຮັບປະກັນຄວາມວ່ອງໄວ. ຊຸກຍູ້ແຈກຢາຍໜັງສືພິມແຂວງວຽງຈັນໄດ້ 3,840 ສະບັບ, ເປີດໂທລະໂຄ່ງຖ່າຍທອດຂ່າວຈາກສະຖານີວິທະຍຸກະຈາຍສຽງແຫ່ງຊາດໄດ້ 1,440 ຊົ່ວໂມງ, ຮັບຮອງ ແລະ ສ້າງບຸກຄົນວັດທະນະທຳໄດ້ 14,688 ຄົນ, ສ້າງຄອບຄົວວັດທະນະທຳໄດ້ 3,591 ຄອບຄົວ ແລະ ສ້າງບ້ານວັດທະນະທຳໄດ້ 45 ບ້ານ, ທຽບໃສ່ແຜນການປະຕິບັດໄດ້ 76 ກວ່າສ່ວນຮ້ອຍ, ສ້າງກິດຈະກຳໃນສູນວັດທະນະທຳເດັກໄດ້ 1,680 ຊົ່ວໂມງ. ພ້ອມດຽວກັນນີ້ກໍໄດ້ກວດກາຄຸ້ມຄອງ ແລະ ອອກໃບອະນຸຍາດກິດຈະການຕ່າງໆໄດ້ 278 ຫົວໜ່ວຍ. ເປັນກຽດເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້ ໂດຍແມ່ນສະຫາຍ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງວຽງຈັນ, ພ້ອມດ້ວຍຄະນະຮັບຜິດຊອບກອງປະຊຸມໃຫຍ່ສາມຂັ້ນຂອງແຂວງ, ເລຂາພັກເມືອງ, ເຈົ້າເມືອງອ້ອມຂ້າງ, ພ້ອມດ້ວຍຜູ້ແທນສົມບູນ 149 ສະຫາຍ, ຍິງ 24 ສະຫາຍ, ທີ່ຕາງໜ້າໃຫ້ສະມາຊິກພັກທົ່ວເມືອງວັງວຽງ 2,019 ສະຫາຍ.